ນະມັດຖຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ, ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບພະເຖລານຸເຖລະ ເພື່ອນສາທຳມິກທຸກຮູບທຸກອົງ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ທ່ານສາທຸຊົນທຸກຄົນທຸກທ່ານ. ອະເນກະຊາຕິສັງສາຣັງ ສັນທາວິດສັງ ອະນິບພິສັງ ຄະຫາກາຣັງ ຄະເວສັນໂຕ ດຸກຂາ ຊາຕິ ປຸນະປຸນັງ ຄະຫາກາລະກະ ຕິດໂຖສິ ປຸນະເຄຫັງ ນະກາຫະສິ. ສັບພາເຕ ພາສຸກາ ພັກຂາ ຄະຫະກູຕັງ ວິສັງຄະຕັງ ວິສັງຂາລະຄະຕັງ ຈິດຕັງ ຕັນຫານັງ ຂະຍະມັດສະຄາຕິ. ມື້ນີ້ວັນທີເທົ່າໃດ? ແມ່ຂາວ ພິມພາພອນ ວັນທີ 7 ເດືອນ 5 ປີ 2025 ຕົງກັບມື້ຈັກຄ່ຳ? ມື້ຈັກຄ່ຳ? ມື້ຈັກຄ່ຳແລ້ວ? 10 ຄ່ຳ. ຕົງກັບມື້ 10 ຫຼື 11? ອາທິດ 8 ຈັນ 9 ອັງຄານ 10. ມື້ນີ້ວັນໃດມື້ນີ້? ພຸດ 11 ພະຫັດ 12 ສຸກ 13 ເສົາ 14 ອາທິດ 15. ຕົກລົງ 10 ຫຼື 11? ມື້ວັນທີ 9 10 11 ເນາະ ຈະເປັນມື້ທີ່ມີການປະຕິບັດທຳບູຊາພະພຸດທະເຈົ້າ. ປີນີ້ວັດເຮົາກໍຈະມີການປະຕິບັດທຳເນາະ. ວັນທີ 11 ເປັນມື້ວັນວິສາຂະບູຊາ, ເປັນວັນວິສາຂະບູຊາ ຈະມີການຖວາຍຜ້າປ່າສາມັກຄີ, ເອີ້ນວ່າບູຊາທຳຄຳສອນຂອງພຸດທະເຈົ້າ, ບູຊາອົງສົມເດັດພະສຳມາສຳພຸດທະເຈົ້າ ແລະ ນຳງົບປະມານທີ່ທຸກຄົນມາຮ່ວມກັນນັ້ນໄປສົມທົບທຶນສ້າງພະເຈດີຕໍ່. ວັນທີ 11 ເປັນມື້ 15 ຄ່ຳ ເດືອນ 6 ແມ່ນບໍ່? ວັນທີ 10 ວັນທີ 9 ກະ 14 ຄ່ຳ 13 ຄ່ຳ, ມື້ອື່ນນີ້ກະ 12 ສະແດງວ່າມື້ນີ້ 11 ເນາະ. ເລກໝານ້ອຍແມ່ນບໍ່? ມີຜູ້ຈອບຟັງຖ້າຊື້ເລກຢູ່ເດ້. ໄວຍາວັດຈະກອນອາຈານເວດມາແລ້ວມື້ນີ້ ມາສົ່ງເດ້ມື້ວານແມ່ນບໍ່? ມາສົ່ງຍາຄູເວດ. ບໍ່ແມ່ນຫຍັງເດ້ ຢາກມານັບພະ ເຂົ້າໄປໃນຫ້ອງ ຢາກນັບເບິ່ງວ່າພະຈັກອົງ ແລ້ວຊິຊື້ເລກສູງຫັ້ນນະ. ມັກຂະໜາດໃດ ມັກເລກນີ້ກໍໄດ້ ຜູ້ມັກເລກເດ້. ສະນັ້ນມື້ອື່ນນີ້ພວກເຮົາຈະໄດ້ຮ່ວມກັນ ເລີ່ມແຕ່ມື້ນີ້ແຫຼະ ມື້ນີ້ມື້ອື່ນກໍຈະຮ່ວມກັນທຳຄວາມສະອາດ ທາງກຸຕິແມ່ຂາວ. ອາຈານຍ່າງໄປເບິ່ງມື້ວານນີ້ ແມ່ຕູ້ເຂັມເພິ່ນຫອບຂີ້ເຫຍື້ອລາກໄປຊັ້ນ. ອາຈານພະຍາຍາມປິດແລ້ວປິດອີກ ຮົ່ວແລ້ວຮົ່ວອີກ ພໍແມ່ອອກກໍຍັງມົນອອກຄືເກົ່າຢູ່. ພາກັນມົນອອກ ອັນບ່ອນຮົ່ວຫັ້ນນະ ເອົາຕາໜ່າງດຳໄປຄອບໄວ້ ພໍແມ່ອອກກໍມົນອອກ ເອົາຮົ້ວໄປລ້ອມໄວ້ ພໍແມ່ອອກກໍຍັງມົນອອກຄືເກົ່າຢູ່. ເຊົາມົນໄດ້ບໍ່? ທຳຄວາມສະອາດໄດ້ເນາະ ທຳຄວາມສະອາດເດີ ພາກັນທຳຄວາມສະອາດ ປາດກວາດເປັນກອງໄວ້ ແລ້ວກໍຄ່ອຍເອົາໃສ່ລໍ້ອອກໄປ. ຄັນອອກຫັ້ນພັດງ່າຍແມ່ນບໍ່? ອອກຫັ້ນພັດງ່າຍ ແຕ່ວ່າຂີ້ລັກກໍເຂົ້າມາງ່າຍບັດນີ້ ແມ່ນບໍ່? ພວກມີອອກ ອອກໄປງ່າຍ, ພວກຂີ້ລັກຂະໂມຍເຂົາເຂົ້າມາງ່າຍ. ອາຈານພະຍາຍາມລ້ອມໄວ້ ຄືໃຫ້ເຂົາເຂົ້າມາຍາກໜ້ອຍໜຶ່ງ. ພວກມີອອກເຂົາເປັນຄົນໄປເປີດປະຕູໃຫ້ຂະໂມຍເດ້ນີ້. ເຊົາເດີບັດນີ້ເດີ. ເອົາຕົ້ນໄຜ່ໄປປູກຕື່ມໃສ່ຄືເກົ່າ. ທຳຄວາມສະອາດໃສ່ກັນໃຫ້ມັນງາມໆ ໃຫ້ໜ້າຢູ່. ຄັນມັນໜ້າຢູ່ ມັນຈຶ່ງເປັນຕາຢູ່ເດ້ເນາະ. ຄັນຮົກຫຼາຍເປັນຕາຢູ່ບໍ່? ບໍ່ເປັນຕາຢູ່ເດ້. ເຮົາກໍຕ້ອງເຮັດໃຫ້ສະອາດສະອ້ານ. ມື້ເຊົ້ານີ້ອາຈານກໍເລີຍເວົ້າກັບຄູບາອາຈານນະ, ອານິສົງຂອງການປັດກວາດນີ້ນະ ມີຫຼາຍໃດ໋ ມີຫຼາຍແນວ. ໃນບັນດາຫຼາຍແນວກໍໜຶ່ງ ຕົນເອງເຫຼື້ອມໃສ ຜ່ອງໃສ ໃຈຜ່ອງໃສບໍ່? ເຫັນບ່ອນສະອາດສະອາດນີ້ ຜ່ອງໃສບໍ່? ຜ່ອງໃສກ່ອນແລ້ວແມ່ນບໍ່? ໃຈຜ່ອງໃສ. ສອງ ຄົນອື່ນກະຜ່ອງໃສ, ຄົນອື່ນເຫັນ ໂອ້ຍ ສະອາດສະອ້ານແທ້ ແມ່ຂາວວັດນີ້ ຄູບາອາຈານວັດນີ້ ເບິ່ງແມ້ບ່ອນຢູ່ບ່ອນເຊົາເພິ່ນນະ ເພິ່ນປັດ ເພິ່ນກວາດ ເພິ່ນເຊັດ ເພິ່ນຖູຢູ່ເປັນປະຈຳເດ້. ຄວາມເຫຼື້ອມໃສເຂົາກໍເກີດຂຶ້ນໄດ້. ຂໍ້ທີສາມນີ້ລະ ອະນຸຊົນລຸ້ນຫຼັງເອົາເປັນຕົວຢ່າງ. ແຕງລິນລາວເຫັນແມ່ຂາວເຮັດ ລາວກໍເອົາເປັນແບບຢ່າງແມ່ນບໍ່? ເນ່ຍ ຜູ້ນ້ອຍໆເນ່ຍ ແມ່ຂາວແຕງລິນ ອາຈານກໍຢ່າເວົ້າຊື່ຂ້ານ້ອຍຫຼາຍ ຂ້ານ້ອຍອາຍ. ແລ້ວຊິໄປອາຍເຮັດອີ່ຫຍັງເນາະ? ເປັນຕາຮັກກ່ອນໝູ່ ເພິ່ນກໍເວົ້າດຸ ຄືແມ່ຕູ້ແກ້ວນີ້ແຫຼະ ເປັນຕາຮັກກ່ອນໝູ່ ແຂ້ວເພິ່ນນະ ເປັນຕາຮັກ. ຄູບາອາຈານກໍເວົ້າຮອດ ແມ່ນບໍ່? ເປັນຕາຮັກຕາແພງ. ອັນຊັ້ນເນາະ ອະນຸຊົນລຸ້ນຫຼັງເຂົາກໍເອົາເປັນແບບຢ່າງ. ເຫັນແມ່ຂາວເຖົ້າເຮັດເດ້ ແມ່ຕູ້ແກ່ນກໍປາດມັກສະອາດຂະໜາດ ໄປເບິ່ງແມ້ຫ້ອງລາວຫັ້ນນະ ສະອາດສະອ້ານ ມ້ຽນເປັນລະບຽບຮຽບຮ້ອຍ. ລູກຫຼານເຫັນເຂົາກໍເອົາເປັນແບບຢ່າງແມ່ນບໍ່ລະ ແມ່ອອກວ່າ? ແມ່ຂາວນາງ ໂອ້ ເປີດຫ້ອງລາວຍັງໄດ້ເຫຼື້ອມພິມໆຢູ່ ລາວມັກຄວາມສະອາດ. ຜູ້ອື່ນເຫັນກໍເອົາເປັນຕົວຢ່າງ. ເພິ່ນເລີຍບອກວ່າອະນຸຊົນລຸ້ນຫຼັງເອົາເປັນແບບຢ່າງ. ສີ່ເດ້ລະ ຊື່ວ່າປະພຶດຕາມຄຳສອນຂອງພະສຳມາສຳພຸດທະເຈົ້ານຳ. ຊື່ວ່າເຮົາກຳລັງເຮັດຕາມຄຳສອນຂອງພະພຸດທະເຈົ້າເດ້. ພະພຸດທະເຈົ້າບໍ່ແມ່ນຄົນມັກເປິມັກເປື້ອນໃດເດີ. ພະພຸດທະເຈົ້າສະອາດ ບັນຍັດລະບຽບໄວ້ໃຫ້ພວກເຮົາໄດ້ເຮັດຕາມ ແລ້ວກໍເປັນທີ່ຮັກຂອງເທວະດາທັງຫຼາຍ. ເທວະດາທັງຫຼາຍກໍຮັກ. ເທວະດາຮັກຄົນມັກເຮັດຄວາມສະອາດ. ເຄີຍມີໄດ໋ແມ່ອອກ ພະອົງໜຶ່ງເພິ່ນເດີນທາງໄປໃນວັດຮ້າງ ໄປແລ້ວເພິ່ນກໍໄປປັດໄປກວາດໄປເຊັດໄປຖູ. ເທວະດາສາທຸ ສາທຸ ວ່າຊັ້ນ. ເທວະດາສາທຸການນັ້ນນະ ສາທຸ ສາທຸຢູ່. ລາວໄດ້ຍິນສຽງເທວະດາສາທຸການ ກໍເອີ້ນຖາມວ່າ ເປັນຫຍັງພວກເຈົ້າຄືວ່າສາທຸການ? ສາທຸການດ້ວຍເລື່ອງອີ່ຫຍັງ? ທ່ານອາຈານເອີຍ ວ່າຊັ້ນ ຂ້ານ້ອຍຍັງບໍ່ເຄີຍເຫັນພະທີ່ມີຂໍ້ວັດປະຕິບັດດີ ມີມັກຄວາມສະອາດເໝືອນກັບທ່ານອາຈານມາກ່ອນເລີຍ ວ່າຊັ້ນ. ແຕ່ກ່ອນໆນັ້ນນະ ຢູ່ວັດນີ້ນະ ກໍມີພະຢູ່ ຂ້ານ້ອຍອາໄສຢູ່ ແຕ່ວ່າບໍ່ເຮັດຄວາມສະອາດ ບໍ່ມັກສະອາດສະອ້ານເລີຍ. ຈັກຄືໃຜບໍ່ຮູ້ເດີ ອັນຢູ່ວັດເຮົານີ້ກໍໄດ້ ອາດຈະຄືຍາພໍ່ ຍາພໍ່ແຖວໆນີ້ແຫຼະ ຂ້າງໆຊ້າຍຂ້າງຂວານີ້ແຫຼະ. ບໍ່ມັກສະອາດ ເທວະດາບໍ່ມັກ ບໍ່ເຫຼື້ອມໃສ ບໍ່ຮັກອະເນາະ. ແຕ່ວ່ານັບຕັ້ງແຕ່ອາຈານມານີ້ ໂອ້ຍ ຂ້ານ້ອຍລະດີອົກດີໃຈ ອາຈານລະມັກສະອາດສະອ້ານ. ຂ້ານ້ອຍເປັ່ງສາທຸການຍ້ອນຄວາມດີໃຈ. ຂ້ານ້ອຍລະຮັກລະແພງຄູບາອາຈານ ຂ້ານ້ອຍເປັນແບບນີ້ນະ ວ່າຊັ້ນ. ເບິ່ງແມ່ ແມ່ອອກ ອັນຄູບາອາຈານລຸ້ນກ່ອນໆມາຢູ່ຫັ້ນນະ ບໍ່ໄດ້ມັກຈັກດີ້ວ່າຊັ້ນ. ເທວະດາກໍບໍ່ມັກ ເຂົາບໍ່ຮັກ. ບາດອາຈານອົງນີ້ມາເນ່ຍ ກໍເລີຍຮັກ ມີຄວາມຮັກຄວາມແພງເກີດຂຶ້ນໄດ້. ສະນັ້ນເດີ ພວກເຮົາກໍພາກັນທຳຄວາມສະອາດ ບູຊາຄຸນຂອງພະພຸດທະເຈົ້າ ເພາະວ່າໃກ້ຈະຮອດວັນປະສູດ ຕັດສະຮູ້ ແລະ ສະເດັດດັບຂັນທະປະລິນິບພານຂອງພະພຸດທະເຈົ້າ. ເຮົາກະບູຊາດ້ວຍການທຳຄວາມສະອາດ ເຮັດຂໍ້ວັດປະຕິບັດໃຫ້ດີ ໃຫ້ຮຽບໃຫ້ຮ້ອຍ. ຮອດມື້ວັນທີ 9 ກະຈະໄດ້ຮ່ວມກັນປະຕິບັດທຳ. ຍາດໂຍມກະຈະຮ່ວມກັນເອົາອາຫານຫວານຄາວມາສະໜັບສະໜູນໃຫ້ພວກເຮົາປະຕິບັດທຳ. ພວກເຮົາກະປະຕິບັດທຳໄດ້ບໍ່ເນ່ຍ? ຄັນຜູ້ໃດບໍ່ສະດວກຕອນເຊົ້າ ເຮັດຂໍ້ວັດບໍ ຫຼືວ່າເຮັດອາຫານຫວານຄາວຢູ່ ຕອນບ່າຍກໍໄປປະຕິບັດທຳຮ່ວມກັນເນາະ. ມື້ ແລງ ຫຼື ມື້ອື່ນນີ້ ຄູບາອາຈານເພິ່ນກໍຈະແຈ້ງກັນວ່າ ກິດຈະກຳການປະຕິບັດທຳເຮົາເຮັດແນວໃດ. ເໝືອນກັບເຮົາປະຕິບັດທຳ 10 ມື້ ຊ່ວງງານປະຕິບັດທຳ ຊ່ວງປະລິວາດນັ້ນແຫຼະ 10 ມື້ ຫຼື 15 ມື້ກໍທີ່ແລ້ວ 10 ມື້ບໍ? ເນາະ ອັນນີ້ 3 ມື້ກະເອົາໃຫ້ເຕັມທີ່. ພະພຸດທະເຈົ້າສັນລະເສີນໄວ້ເລີຍເນາະ ເວົ້າຕອນທີ່ພະອົງຈະສະເດັດດັບຂັນທະປະລິນິບພານ ກັບເວົ້າກັບພະອານົນ ຕອນທີ່ພະສຳມາສຳພຸດທະເຈົ້າຈະປະລິນິບພານ ກໍມີເທວະດາຈຳນວນຫຼາຍ ຮອດທ້າວມະຫາພົມພຸ້ນແຫຼະ ຮອດທ້າວສັກກະເທວະລາດພຸ້ນແຫຼະ ພາກັນມາເອົາຜົງທິບນະ ໂອ້ຍ ສົ່ງກິ່ນຫອມອັນເປັນທິບ ສຽງດົນຕີອັນເປັນທິບກໍມາດີດມາສີມາຕີມາເປົ່າ ດອກໄມ້ອັນເປັນທິບກໍໂຫຍລົງມາບູຊາພະສຳມາສຳພຸດທະເຈົ້າ. ພະສຳມາສຳພຸດທະເຈົ້າກໍເລີຍຕັດກັບພະອານົນວ່າ ອານົນເອີຍ ເຈົ້າເຫັນບໍ່? ເທວະດາທັງຫຼາຍບູຊາຕະຖາຄົດດ້ວຍຂອງເປັນທິບທັງຫຼາຍ. ຈັກເທວະດາຈັກມະນຸດແມ່ນບໍ່? ພະອານົນກໍບອກວ່າ ເຫັນຂ້ານ້ອຍ. ພະອົງກໍເລີຍບອກວ່າ ອານົນ, ບຸກຄົນໃດກໍຕາມບູຊາຕະຖາຄົດດ້ວຍອາມິດ ບໍ່ຊື່ວ່າບູຊາຕະຖາຄົດດ້ວຍການບູຊາຢ່າງຍິ່ງ. ແຕ່ບຸກຄົນໃດປະຕິບັດທຳໃຫ້ສົມຄວນແກ່ທຳ, ເຂົາຈະເປັນພິກຂຸ, ພິກຂຸນີ, ອຸບາສົກ, ອຸບາສິກາກໍຕາມ, ຊື່ວ່າບູຊາຕະຖາຄົດດ້ວຍການບູຊາຢ່າງຍິ່ງ. ພະພຸດທະເຈົ້າໄດ້ສັນລະເສີນການປະຕິບັດບູຊາ, ແຕ່ບໍ່ໄດ້ໝາຍຄວາມວ່າອາມິດບູຊາບໍ່ມີຜົນ, ບໍ່ແມ່ນໄດ໋ເນາະ. ເປັນຫຍັງຈຶ່ງສັນລະເສີນການປະຕິບັດບູຊາ? ການປະຕິບັດບູຊານີ້ນະ ເປັນເຫດໃຫ້ພະສັດທຳຕັ້ງໝັ້ນນຳ, ເປັນເຫດໃຫ້ຕົວເອງກໍໄດ້ປະໂຫຍດນະ, ຄົນອື່ນກໍໄດ້ປະໂຫຍດ, ຄົນເຫັນເຂົາກໍມີຄວາມເຫຼື້ອມໃສສັດທາເກີດຂຶ້ນ, ໄດ້ປະພຶດປະຕິບັດຕາມ, ເປັນເຫດກຳຈັດກິເລດໃນໃຈຂອງຕົວເອງ, ເຮັດໃຫ້ສະຕິສຳປະຊັນຍະມັນເປັນໄປຢູ່ແນວນີ້. ສະນັ້ນ ການປະຕິບັດບູຊາຈຶ່ງເລີດກວ່າອາມິດບູຊາ. ບໍ່ໄດ້ໝາຍຄວາມວ່າການບູຊາດ້ວຍອາມິດຈະບໍ່ມີຜົນ, ບໍ່ແມ່ນໄດ໋. ພະພຸດທະເຈົ້າຕັດໄວ້ແລ້ວແຫຼະເນາະ, ການບູຊາພະພຸດທະເຈົ້າກໍຕາມ, ບູຊາສົງສາວົກຂອງພະພຸດທະເຈົ້າກໍຕາມ, ຜູ້ມີທຳອັນເຄື່ອງເນີ່ນຊ້າອັນລະໄດ້ແລ້ວ, ກຳຈັດທຸກປະລິເວທະນາການໄດ້ແລ້ວ, ເປັນຜູ້ດັບສະໜິດແລ້ວ, ບໍ່ມີອາໄລ, ຄືປາສະຈາກຕັນຫາແລ້ວນີ້ນະ, ບໍ່ມີຜູ້ໃດຈະສາມາດນັບໄດ້ດອກວ່າການບູຊານັ້ນມີປະມານເທົ່າໃດ. ນັບບໍ່ໄດ້, ເພິ່ນວ່າບູຊາດ້ວຍອາມິດນີ້ນະ. ແຕ່ວ່າໄດ້ບຸນ, ໄດ້ບຸນແຕ່ໂຕເອງ. ພະສັດທຳຍັງບໍ່ຕັ້ງໝັ້ນ. ຄັນຊ້ຳບູຊາພະເຈົ້າພະສົງ, ບູຊາພະພຸດທະເຈົ້າດ້ວຍອາມິດ, ດ້ວຍເຂົ້ານ້ຳຊ້ຳປາ, ດ້ວຍຈີວອນ, ດ້ວຍອາຫານບິນທະບາດເປັນຕົ້ນ, ຍັງບໍ່ຊື່ວ່າພະສັດທຳຕັ້ງໝັ້ນເທື່ອ. ແຕ່ການທີ່ເຈົ້າໄປງຽງຫູລົງຟັງທຳມະ, ການທີ່ເຈົ້ານຳທຳມະໄປປະພຶດປະຕິບັດຫັ້ນນະ, ທຳມະກໍຈະສະຖິດຢູ່ໃນໃຈເຈົ້າ. ກິເລດໃນໃຈເຈົ້າຈະຫາຍໄປ. ພະສັດທຳກໍຊື່ວ່າຕັ້ງໝັ້ນຢູ່ໃນໃຈຂອງເຈົ້າແບບນີ້. ສະນັ້ນພວກເຮົາກໍເລີຍຊື່ວ່າກຳລັງປະພຶດຕາມພະສັດທຳ, ເພາະເປົ້າໝາຍສູງສຸດຂອງພະສຳມາສຳພຸດທະເຈົ້ານີ້ນະ, ບໍ່ແມ່ນແຄ່ນຳຄົນອອກຈາກຄວາມທຸກໃນຄວາມເປັນມະນຸດ ໃຫ້ໄປເກີດໃນສະຫວັນ, ບໍ່ແມ່ນສ່ຳຫັ້ນໃດ໋. ຄືຢາກນຳຄົນໃຫ້ພົ້ນໄປຈາກວັດຕະສົງສານ. ຈຸດມຸ່ງໝາຍອັນສູງສຸດຂອງພະສຳມາສຳພຸດທະເຈົ້າກໍຄື ຢາກນຳຄົນທັງຫຼາຍໃຫ້ພົ້ນໄປຈາກທຸກໃນວັດຕະສົງສານ. ຫາກເຈົ້າບູຊາພະພຸດທະເຈົ້າ, ບູຊາພະສົງດ້ວຍອາມິດນີ້ນະ, ເປັນເຫດໃຫ້ເຈົ້າເນີ້ຍ ມັ່ງຄັ່ງລ່ຳລວຍໃນສັງສາລະວັດນີ້ນັບປະມານບໍ່ໄດ້. ເປັນເຫດໃຫ້ເຈົ້ານີ້ເຂົ້າເຖິງສຸຄະຕິໂລກສະຫວັນໄດ້ ຈາກການບູຊາດ້ວຍອາມິດນັ້ນ. ເຫັນບໍ່ໃນທີ່ຕ່າງໆ ອານິສົງຂອງການບູຊາດ້ວຍອາມິດ ຄືການຖວາຍເຂົ້ານ້ຳຊ້ຳປາ, ການຖວາຍຈີວອນນີ້ ມີອານິສົງນັບປະມານບໍ່ໄດ້ແລ້ວ. ເປັນເຫດໃຫ້ເຂົ້າເຖິງສຸຄະຕິໂລກສະຫວັນຕະຫຼອດສັງສາລະວັດນັບປະມານບໍ່ໄດ້. ແຕ່ວ່າສ່ຳນີ້ຍັງບໍ່ຄັນພົ້ນທຸກ ຕາບໃດທີ່ບໍ່ລົງມືປະຕິບັດ. ຄັນເຈົ້າລົງມືປະຕິບັດແລ້ວ ເຈົ້າຈະພົ້ນໄປຈາກທຸກໃນວັດຕະສົງສານນີ້ໄດ້. ກຳຈັດອາສະວະກິເລດແລ້ວ ຈະບໍ່ຕ້ອງມາວຽນຕາຍວຽນເກີດ. ເມື່ອບໍ່ວຽນຕາຍວຽນເກີດ ກໍເອີ້ນວ່າໄດ້ບໍລົມມະສຸກ ແມ່ນບໍ່? ໄດ້ມັກຜົນນິບພານເນາະ. ແຕ່ຖາມວ່າພະອົງບໍ່ສັນລະເສີນເລີຍບໍວ່າການບູຊາດ້ວຍອາມິດ? ສັນລະເສີນ, ໄປອ່ານພະສູດໂລດ. ເລື່ອງຂອງທານນີ້ກໍເຕັມເລີຍ. ທານກໍຄືການບູຊານັ້ນແຫຼະ ເຫັນບໍ່? ທານຄືການບູຊາ. ແຕ່ວ່າຍົກຍ້ອງການປະຕິບັດ ພາະການບູຊາດ້ວຍອາມິດ ມີການໃຫ້ທານ ປັດໄຈສີ່ເປັນຕົ້ນເຫຼົ່ານີ້ນີ້ນະ ຈະເປັນປັດໄຈໃຫ້ໄດ້ຮັບຄວາມສຸກ ແລະ ມັນເກື້ອກູນຕໍ່ການປະຕິບັດ. ເຫັນບໍ່? ພະເຖລະຫຼາຍໆອົງ ພະສາລີບຸດບໍ ພະໂມກຄັນລານະບໍ ພະກັດຈາຍະນະບໍ ຫຼືວ່າພະເຖລະອົງອື່ນໆນີ້ນະ ອະດີດຂອງເພິ່ນກໍລ້ວນແລ້ວແຕ່ເຄີຍບູຊາພະພຸດທະເຈົ້າອົງກ່ອນໆ ດ້ວຍອາມິດບູຊາແດ່ ດ້ວຍການກ່າວສັນລະເສີນຄຸນແດ່ ຈົນເປັນປັດໄຈໃຫ້ເພິ່ນນີ້ເຂົ້າເຖິງສຸຄະຕິໂລກສະຫວັນແດ່ ມາເປັນມະນຸດແດ່ ໄດ້ພົບບັນດິດນັກປາດຕໍ່. ເມື່ອໄດ້ພົບບັນດິດນັກປາດຕໍ່ ກະສາມາດຈະເລີນກຸສົນຕໍ່ ຈົນມາຮອດຊາດສຸດທ້າຍນີ້ ໄດ້ມາພົບພໍ້ພະພຸດທະເຈົ້າ ໄດ້ຟັງທຳ ໄດ້ປະຕິບັດທຳໃຫ້ສົມຄວນແກ່ທຳ ແລະ ຈັ່ງບັນລຸເປັນພະອະລະຫັນ ສິ້ນອາສະວະໄປໃນທີ່ສຸດ ບໍ່ຕ້ອງວຽນຕາຍວຽນເກີດອີກ. ສະນັ້ນເນາະ ອາມິດບູຊາກະເກື້ອກູນຕໍ່ການປະຕິບັດບູຊາ. ເຮົາບູຊາພະພຸດທະເຈົ້ານີ້ ເຮົາຄິດຮອດໃຜ? ຄິດຮອດພະພຸດທະເຈົ້າ. ເຈາະຈົງໃຜ? ເຈາະຈົງພະພຸດທະເຈົ້າ. ບຸກຄົນຜູ້ຕາມລະລຶກເຖິງພະພຸດທະເຈົ້າຢູ່ແບບນີ້ ກໍຊື່ວ່າປະຕິບັດຢູ່ເດ້ ຊື່ວ່າປະຕິບັດບູຊາຢູ່ ເອີ້ນວ່າພຸດທານຸສະຕິ ແມ່ນບໍ່? ກໍຊື່ວ່າປະຕິບັດນະ ໂດຍພະແນກໜຶ່ງ. ສະນັ້ນ ພະພຸດທະເຈົ້າສອນໄດ້ບໍ່ລະ? ສອນການບູຊາດ້ວຍອາມິດທັງຫຼາຍບໍ່? ສອນ. ເມື່ອເຈົ້າປະພຶດຕາມຄຳສອນຂອງພະພຸດທະເຈົ້າຢູ່ ກໍຊື່ວ່າເຈົ້າກຳລັງປະຕິບັດຢູ່ ແມ່ນບໍ່? ສະນັ້ນ ໃນເວລາທີ່ພວກເຮົາບູຊາດ້ວຍອາມິດ ກໍເປັນເບື້ອງຕົ້ນຂອງການທີ່ຈະເຮັດໃຫ້ເຮົາໄດ້ປະຕິບັດບູຊານຳເນາະ. ແຕ່ວ່າງວດນີ້ພວກເຮົາຈະປະຕິບັດບູຊາ ສ່ວນຂອງອາມິດ ເຮົາກໍບູຊາອາມິດໄປນຳ ແລະກະມາປະຕິບັດບູຊານຳເນາະ. ເມື່ອປະຕິບັດບູຊາແລ້ວກໍຈະເຖິງທີ່ສຸດທຸກໄດ້. ພະອົງໄດ້ສັນລະເສີນການປະຕິບັດບູຊາ. ອາດຕະມາກໍເລີຍຍົກພຸດທະພົດຂຶ້ນມາກ່າວເມື່ອກີ້ນີ້ວ່າ ອະເນກະຊາຕິສັງສາຣັງ ສັນທາວິດສັງອະນິບພິສັງ ຄະຫະກາຣັງ ທະເວສັນໂຕ ທຸກຂາຊາຕິປຸນັບປຸນັງ ຄະຫະກາລະກະທິດໂຖສິ ປຸນະເຄຫັງນະກາຫະສິ ສັບພາເຕພາສຸກາພັກຄາ ຄະຫະກູຕັງວິສັງຂະຕັງ ວິສັງຂາລະຄະຕັງຈິດຕັງ ຕັນຫານັງຂະຍະມັດສະຂາ. ອັນນີ້ເປັນພຸດທະພົດທີ່ພະສຳມາສຳພຸດທະເຈົ້ານີ້ນະ ຕັດກັບພະອານົນໄວ້. ແຕ່ວ່າຄວາມຄິດນີ້ເນຍ ເພິ່ນນຶກຂຶ້ນມາທາງໃຈເພິ່ນ ມື້ທີ່ເພິ່ນຕັດສະຮູ້ອະນຸດຕະລະສຳມາສຳໂພທິຍານເປັນພຸດທະເຈົ້າ ກະເປັນມື້ຄ້າຍກັບວັນເກີດ ຕັດສະຮູ້ ແລະ ປະລິນິບພານຂອງພະອົງນີ້ແຫຼະ ຄືວັນວິສາຂະບູຊາ ນັບຍ້ອນກັບຄືນໄປ. ປີນີ້ເປັນປີທີເທົ່າໃດ? 2568. ນັບຕັ້ງແຕ່ພຸດທະເຈົ້າຕາຍມານີ້ນະ 2568 ບວກກັບຄືນໄປ 45 ເປັນເທົ່າໃດ? ສອງພັນຫົກຮ້ອຍເທົ່າໃດ? 18 ບວກ 45 13 ແມ່ນບໍ່? 2613 ປີ ທີ່ມີຄຳເວົ້າຄຳນີ້ນະ ເກີດຂຶ້ນໃນໃຈຂອງພະອົງ ແລະ ຈຶ່ງມາຕັດກັບພະອານົນໃນພາຍຫຼັງ. ອະເນກະຊາຕິສັງສາຣັງ ສັນທາວິດສັງອະນິບພິສັງ ເປັນຕົ້ນ. ມື້ວັນຄ້າຍ ມື້ອື່ນມື້ຮືນີ້ແຫຼະເນາະ ວັນວິສາຂະນີ້ ວັນ 15 ຄ່ຳເດືອນ 6 ນີ້ນະ ນັບຍ້ອນກັບໄປ ພະຜູ້ມີພະພາກເຈົ້າຂອງພວກເຮົາປະທັບຢູ່ທີ່ໃຕ້ຕົ້ນສີມະຫາໂພ ອະທິຖານທາດແມ່ນບໍ່? ຮັບເຂົ້າມັດທຸປາຍາດຂອງນາງວິສາຂາ ຂໍອະໄພ ນາງສຸຊາດາ. ເອະ ມັນຄ້າຍໆກັນເນາະ ອັນວິສາຂາກັບສຸຊາດາ. ຮັບເຂົ້າມັດທຸປາຍາດຂອງນາງສຸຊາດາ. ນາງສຸຊາດານີ້ນະ ເປັນແມ່ຂອງຍະສະກຸນລະບຸດເນາະ ລາວໄດ້ໄປບະເອົາໄວ້. ພາສາບ້ານເຮົາຄືໄປບະ ໄປບະວ່າຄັນໄດ້ລູກຊາຍນີ້ ຊິມາບູຊາ ມາແກ້ບະທຸກປີ. ປາກົດວ່າລາວໄດ້ລູກຊາຍ ແລ້ວກໍເລີຍຕັ້ງຊື່ວ່າຍະສະ. ລາວກໍເລີຍມາບູຊາສູ່ປີ ສູ່ປີ ມາແກ້ບະສູ່ປີຫັ້ນນະ. ແກ້ບະມື້ໃດລະ? ມື້ຂຶ້ນ 15 ຄ່ຳເດືອນ 6 ນີ້ແຫຼະ ລາວກໍຈະມາແກ້ບະປົກກະຕິ. ປາກົດວ່າລູກຊາຍລາວນະ ອາຍຸຫຼາຍລະ ມີແຕ່ງການແຕ່ງງານແລ້ວ ລາວກໍຍັງມາແກ້ບະຢູ່ເປັນປົກກະຕິຢູ່. ປີນັ້ນລາວກໍເລີ່ມຕຽມເຂົ້າມັດທຸປາຍາດ ເອົາງົວມາເປັນຫຼາຍຮ້ອຍ ເປັນພັນໂຕ ເອົາມາລ້ຽງ ລ້ຽງແລ້ວກໍໃຫ້ງົວອີກຈຳນວນໜຶ່ງໄປກິນນົມງົວຈຳນວນໜຶ່ງທີ່ເອົາມາລ້ຽງນຳກັນ ຂ້ອນເຂົ້າ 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 ແລ້ວກໍເອົານົມທີ່ອອກມາຈາກນົມຂອງພວກງົວທີ່ກິນນົມຂອງພວກອື່ນມາອີກຕໍ່ໜຶ່ງຫັ້ນ ເອົາມາຫຸງເຂົ້າ ກໍເລີຍເອີ້ນເຂົ້ານີ້ວ່າເຂົ້າມະທຸປາຍາດ ເຂົ້າທີ່ປຸງດ້ວຍນົມທີ່ມີນ້ຳໜ້ອຍ ແລ້ວກໍຫຸງ ທ້າວສັກກະເທວະລາດກໍໄປ ເອົາກົງທິບເອົາຫຍັງໄປໃສ່ພວກເທວະດາທັງຫຼາຍກໍໄດ້. ທ້າວຈາຕຸມມະຫາລາດກໍໄປເຝົ້າຢູ່ ເຝົ້າອັນເຂົ້າມະທຸປາຍາດນະ ຟົດຂຶ້ນມາກໍບໍ່ລົ້ນໝໍ້ ບໍ່ອອກຈາກໝໍ້ ຄວັນໄຟຂຶ້ນມາກໍບໍ່ເຂົ້າໄປສູ່ໝໍ້. ພວກເຮົາເຄີຍສັງເກດບໍ່ ຕອນເຮົາເຮັດອາຫານ ຄວັນຂຶ້ນບໍ່? ຄວັນຂຶ້ນມາແລ້ວກໍຈະໄປປົນກັບພວກອາຫານແມ່ນບໍ່? ໝຸນຢູ່ແບບນີ້. ແຕ່ວ່າເທວະດາທັງຫຼາຍນີ້ເອົາໂອສົດທິບໄປໃສ່ ລາວກໍເລີຍເອີ້ນຄົນໃຊ້ມາ ໄປ ເຈົ້າໄປກວາດລານຕົ້ນໄມ້ໄວ້ໃຫ້ຂ້ອຍ ຕົ້ນໄມ້ທີ່ເຮົາໄປບະຫັ້ນນະ ຕົ້ນໂພນັ້ນນະ ວ່າຊັ້ນ. ເພິ່ນກໍໄປແລ້ວເນາະ ໄປແລ້ວກໍເຫັນພະພຸດທະເຈົ້າໄປນັ່ງຢູ່. ເມື່ອເຫັນພະພຸດທະເຈົ້າໄປນັ່ງຢູ່ອັນບໍລິເວນທີ່ຕົ້ນໄມ້ຂອງລາວ ຕົ້ນໄຮ ຕົ້ນໂພທີ່ລາວເຄີຍບະໄວ້ນັ້ນແຫຼະ ຄົນໃຊ້ໄປເຫັນກໍເຫັນງາມແຮງ ພະພຸດທະເຈົ້າມື້ນັ້ນ ຜິວພັນຜ່ອງໃສດີ ກໍເລີຍໄປບອກກັບເຈົ້ານາຍວ່າ ມີເທວະດາມາຖ້າຮັບເຄື່ອງເສັ້ນໄຫວ້ແລ້ວ ວ່າຊັ້ນ. ປານເທວະດາ ນາງກໍຟ້າວນຳມາເຂົ້າມະທຸປາຍາດແລ້ວກໍໄປຖວາຍແກ່ພະໂພທິສັດ. ຂ້ານ້ອຍຕັ້ງຄວາມປາດຖະໜາອັນໃດໄວ້ ຄວາມປາດຖະໜານັ້ນສຳເລັດແກ່ຂ້ານ້ອຍແລ້ວ. ຂໍໃຫ້ທ່ານຈົ່ງສຳເລັດຕາມຄວາມມຸ່ງມາດປາດຖະໜາຂອງທ່ານເຖີດ. ຖວາຍເຂົ້າມະທຸປາຍາດໄປ. ພະພຸດທະເຈົ້າກະ ຕອນນັ້ນຍັງເປັນພະໂພທິສັດຢູ່ນະ ກະຮັບເຂົ້າມະທຸປາຍາດມາແລ້ວກະໃຫ້ພອນໄປ ມາປັ້ນເຂົ້າເຮັດເປັນ 49 ກ້ອນ 49 ຄຳຫັ້ນນະ ແລ້ວກະເອົາມາສັນໄປ 49 ຄຳ ໄປອະທິຖານບັດນີ້ ເອົາທາດນັ້ນລະລົງໄປ ທາດເຂົ້າມະທຸປາຍາດໄປອະທິຖານ ຕັ້ງສັດຈະອະທິຖານໄວ້ ຫາກວ່າຂ້າພະເຈົ້າຈະໄດ້ບັນລຸອະນຸດຕະລະສຳມາສຳໂພທິຍານໃນມື້ນີ້ ຂໍໃຫ້ທາດທອງຄຳນີ້ຈົ່ງລອຍຂຶ້ນໄປ ທວນກະແສນ້ຳແລ້ວຈົມລົງທ່າມກາງແມ່ນ້ຳເຖີດ ຢ່າລອຍໄປຕາມກະແສນ້ຳ ໃຫ້ລອຍທວນກະແສນ້ຳ. ເພິ່ນກໍຕັ້ງສັດຈະອະທິຖານແລ້ວກໍວາງທາດລົງ ປາກົດວ່າທາດຢຸດຢູ່ ແລ້ວກໍໄຫຼຂຶ້ນໄປທາງເທິງ ທວນກະແສນ້ຳເໝືອນກັບເຮືອ ທວນກະແສນ້ຳຂຶ້ນໄປ ໄປແລ້ວກໍໄປໝຸນ ໝຸນ ໝຸນຢູ່ກໍຈົມລົງ ເປັນເຫດໃຫ້ກາລະນາຄະລາດທີ່ນອນຫຼັບໄຫຼມາຢູ່ຫຼາຍລ້ານປີນີ້ຕື່ນຂຶ້ນມາ ແລ້ວກໍມາສັນລະເສີນຄຸນຂອງພະພຸດທະເຈົ້ານັ້ນ. ພະອົງກໍຮູ້ໄດ້ແນ່ຊັດເລີຍວ່າຈະຕັດສະຮູ້ກັນ ໄປປະທັບຢູ່ໃຕ້ຕົ້ນສີມະຫາໂພ ໂດຍໄດ້ຫຍ້າຈາກໂສຕິຍະພາມໄປ ໄປປູບ່ອນນັ່ງຢູ່ຫັ້ນແຫຼະ. ພະຍາມານພ້ອມທັງເສນາມານນີ້ພາກັນມາເລີຍ ຍົກທັບມາຈະມາທຳຮ້າຍພະພຸດທະເຈົ້າ. ພະພຸດທະເຈົ້າກະຊົງປາບມານພ້ອມທັງເສນາມານໄດ້ໃນຊ່ວງຫົວຄ່ຳ. ພໍປະຖົມມະຍາມລ່ວງເຂົ້າ ບັນລຸປຸບເພນິວາສານຸສະຕິຍານ ລະລຶກຊາດຫົນຫຼັງໄດ້. ພໍມັດຊິມະຍາມລ່ວງເຂົ້າມາ ບັນລຸຈຸຕຸປາຕະຍານ ຫຼືວ່າທິບພະຈັກຂຸ ເຫັນການເກີດການຕາຍຂອງສັດໄດ້ຕາທິບເນາະ. ພໍລ່ວງເຂົ້າປັດຊິມະຍາມໃກ້ຈະສະຫວ່າງ ພະອົງກະພິຈາລະນາປັດຈະຍາການ ພິຈາລະນາປະຕິດຈະສະໝຸບບາດ ອັນໃດເປັນເຫດເປັນປັດໄຈ ເມື່ອສິ່ງນີ້ມີ ສິ່ງນີ້ຈຶ່ງມີ ເປັນຕົ້ນນັ້ນແຫຼະເນາະ. ອະລຸນໃກ້ຈະຂຶ້ນມາ ພະອົງກະພິຈາລະນາປະຕິດຈະສະໝຸບບາດ ບັນລຸອະນຸດຕະລະສຳມາສຳໂພທິຍານໃນເວລາອະລຸນຂຶ້ນນັ້ນເອງ. ພະພຸດທະເຈົ້າກໍບັນລຸເປັນພະສຳມາສຳພຸດທະເຈົ້າ ກໍມາພິຈາລະນາປະຕິດຈະສະໝຸບບາດໂດຍອະນຸໂລມ ໂດຍປະຕິໂລມ ເປັ່ງຄຳເວົ້າອອກມາວ່າ ອະເນກະຊາຕິສັງສາລັງ ສັນທາວິດສັງ ອະນິບພິສັງ ຄະຫະກາລັງ ທະເວ ສັນໂຕ ທຸກຂາ ຊາຕິ ປຸນະປຸນັງ ຄະຫະກາລະກະ ທິດໂຖສິ ປຸນະເກຫັງ ນະກາຫະສິ ສັບພາເຕ ພາສຸກາ ພັກຂາ ຄະຫະກູຕັງ ວິສັງຄະຕັງ ວິສັງຂາລະຄະຕັງ ຈິດຕັງ ຕັນຫານັງ ຂະຍະມັດສະຂາ. ເຮົາທ່ຽວສະແຫວງຫາຢູ່ເຊິ່ງນາຍຊ່າງຜູ້ສ້າງເຮືອນ, ເມື່ອບໍ່ພົບນາຍຊ່າງຜູ້ສ້າງເຮືອນ, ເລີຍຕ້ອງທ່ຽວໄປເປັນອະເນກະຊາດ, ນັບພົບຊາດບໍ່ຖ້ວນ. ມື້ນີ້ເຮົາໄດ້ເຫັນນາຍຊ່າງຜູ້ສ້າງເຮືອນແລ້ວ, ຂ້ອຍພໍ້ເຈົ້າແລ້ວ, ນາຍຊ່າງຜູ້ສ້າງເຮືອນເອີຍ. ໂຄງເຮືອນຂອງເຈົ້າເຮົາຮື້ໝົດແລ້ວ, ຍອດເຮືອນເຮົາກະທຳລາຍເສຍແລ້ວ. ເຈົ້າຈະບໍ່ສາມາດສ້າງເຮືອນໃຫ້ເຮົາໄດ້ອີກຕໍ່ໄປ. ຈິດຂອງເຮົານີ້ໄດ້ເຂົ້າເຖິງທຳມະຊາດອັນສັງຂານໃດໆປຸງແຕ່ງບໍ່ໄດ້ແລ້ວ, ເຖິງຄວາມສິ້ນໄປແຫ່ງຕັນຫາແລ້ວ. ພະອົງກໍຕັດພຸດທະພົດນີ້ໄວ້ແບບນີ້. ອະເນກະຊາຕິສັງສາລັງ ແປວ່າທ່ອງທ່ຽວໄປເປັນອະເນກະຊາດ, ນັບພົບຊາດບໍ່ຖ້ວນ. ສັນທາວິດສັງ ອະນິດທິສັງ ນີ້ນະ ຊອກຫາຢູ່ ເພິ່ນວ່າ ຊອກຫາຊ່າງຜູ້ສ້າງເຮືອນ ຄືອັດຕະພາບນີ້. ເຮືອນໃນທີ່ນີ້ໝາຍເຖິງອັດຕະພາບຮ່າງກາຍນີ້. ອັດຕະພາບຮ່າງກາຍນີ້ເອີ້ນວ່າເຮືອນ. ແມ່ນຜູ້ໃດລະເປັນໂຕສ້າງເຮືອນນີ້ນະ? ນາຍຊ່າງໃຫຍ່ເພິ່ນນີ້ນະ. ນາຍຊ່າງໃຫຍ່ຂອງເພິ່ນກໍຄືຕັນຫາ. ແມ່ນຜູ້ໃດເປັນສະໝຸນ? ກຳ. ກຳນັ້ນແຫຼະເປັນສະໝຸນຂອງເພິ່ນໃນການສ້າງອັດຕະພາບຮ່າງກາຍນີ້ຂຶ້ນມາເນາະ. ເຮົາຊອກຫາຕັນຫານີ້ເປັນອະເນກະຊາດແລ້ວ ບໍ່ພົບເລີຍ, ທ່ອງທ່ຽວໄປຢູ່ພຸ້ນນະ ບໍ່ພົບ, ບໍ່ພົບຕັນຫາ. ຊອກມາດົນປານໃດລະ? ຊອກມາໄດ້ສີ່ອະສົງໄຂ ຍິ່ງດ້ວຍແສນກັບລະ. ຊອກຫາຊ່າງຜູ້ສ້າງເຮືອນນີ້ ບໍ່ເຫັນມັນຈັກເທື່ອ. ນາຍຊ່າງຜູ້ສ້າງເຮືອນນີ້ແປກເດ້. ນາຍຊ່າງຜູ້ສ້າງເຮືອນຄືຕັນຫານີ້ນະ, ຄັນບໍ່ມີຄົນເຫັນມັນ ມັນຈະບໍ່ຍອມກັບ. ເມື່ອມີຜູ້ເຫັນແລ້ວມັນຈຶ່ງກັບ. ແມ່ນຕົວໃດລະມາເປັນຜູ້ເຫັນ? ສັບພັນຍຸຕະຍານ, ອາສະວັກຂະຍະຍານ, ຍານກຳຈັດຕັນຫາ ກໍຄືອະລະຫັນຕະມັກຂະຍານນຳ ສັບພັນຍຸຕະຍານນຳເນາະ. ຄັນບໍ່ມີຜູ້ເຫັນມັນເທື່ອ ມັນກໍຈະສ້າງຢູ່ນີ້ແຫຼະ, ສ້າງເຮືອນຫຼັງໃໝ່ໄປເລື້ອຍ, ສ້າງເຮືອນຫຼັງໃໝ່ ຄືອັດຕະພາບໃໝ່ໄປເລື້ອຍ, ເຮັດໃຫ້ເຮົາຕ້ອງມີພົບໃໝ່ໄປເລື້ອຍ. ທຸກຂາຊາຕິປຸນະປຸນັງ, ການເກີດຂຶ້ນມາທຸກຄາວເປັນທຸກ, ມີເຮືອນຫຼັງນີ້ຂຶ້ນມານີ້ເປັນທຸກ. ເຮືອນຫຼັງນີ້ກໍຄືຮ່າງກາຍ ແລະ ຈິດໃຈນີ້ ປະກອບດ້ວຍຮູບ, ເວທະນາ, ສັນຍາ, ສັງຂານ ແລະ ວິນຍານ. ເວົ້າໂດຍອົງປະກອບຂອງອາຍະຕະນະກໍມີຕາ, ຫູ, ດັງ, ລີ້ນ, ກາຍ, ໃຈ. ນີ້ຄືເຮືອນ, ເຮືອນທີ່ຖືກຕັນຫາສ້າງຂຶ້ນມາ ແລະ ມັນເປັນທຸກ. ການເກີດຂຶ້ນມາທຸກຄັ້ງເປັນທຸກ. ຍ້ອນຫຍັງ? ເປັນຫຍັງຈຶ່ງບອກວ່າເກີດເປັນທຸກ? ເພາະເກີດແລ້ວມັນມີຮ່າງກາຍ, ມີຈິດໃຈນີ້, ມີຕາ, ຫູ, ດັງ, ລີ້ນ, ກາຍ, ໃຈນີ້. ມັນຕ້ອງມາເຫັນທັງສິ່ງທີ່ມັກ ແລະ ບໍ່ມັກ, ຕ້ອງມາຟັງທັງເລື່ອງລາວທີ່ມັກ ແລະ ບໍ່ມັກ, ຕ້ອງມາສູດກິ່ນທັງທີ່ມັກ ແລະ ບໍ່ມັກ, ຕ້ອງມາຊິມລົດຊາດທັງທີ່ມັກ ແລະ ບໍ່ມັກ, ຕ້ອງມາຖືກຕ້ອງສຳຜັດທັງທີ່ມັກ ແລະ ບໍ່ມັກ ແລະ ຕ້ອງມາຮູ້ສຶກນຶກຄິດໃນສິ່ງທີ່ມັກ ແລະ ບໍ່ມັກນີ້. ເມື່ອເຫັນສິ່ງທີ່ບໍ່ມັກ ຄວາມທຸກກໍເກີດຂຶ້ນ ແມ່ນບໍ່? ເມື່ອເຫັນສິ່ງທີ່ມັກແລ້ວບໍ່ໄດ້ເຫັນ ທຸກກໍເກີດຂຶ້ນອີກ. ສະນັ້ນ ຮ່າງກາຍ ແລະ ຈິດໃຈ, ຕາ, ຫູ, ດັງ, ລີ້ນ, ກາຍ, ໃຈນີ້ນະ, ເມື່ອມີການເກີດ ການກໍ່ເກີດຂຶ້ນມາແລ້ວ ມັນກໍຕ້ອງມີຄວາມເສື່ອມໂຊມ, ຖືກບໍ່? ຄວາມເສື່ອມໂຊມເອີ້ນວ່າຊະລາ. ຕາກໍຕ້ອງເສື່ອມໂຊມ, ຫູກໍຕ້ອງເສື່ອມໂຊມ, ດັງກໍຕ້ອງເສື່ອມໂຊມ, ລີ້ນກາຍກໍຕ້ອງເສື່ອມໂຊມ, ຈິດໃຈມັນກໍຕ້ອງເສື່ອມໂຊມ, ເອີ້ນວ່າຊະລາ. ແລະ ສຸດທ້າຍກໍຕ້ອງແຕກດັບ, ເອີ້ນວ່າມະລະນະ, ຕ້ອງຕາຍ. ຮ່າງກາຍກໍຕ້ອງແຕກດັບ, ຈິດໃຈກໍຕ້ອງແຕກດັບ, ຄວາມຕາຍຕ້ອງເກີດຂຶ້ນ. ແຕ່ໃນລະຫວ່າງເກີດ, ແກ່, ຕາຍນີ້ນະ, ມັນດັນມີຄວາມເຈັບປວດເຂົ້າມາພ້ອມ. ບາງຄົນເປັນໂລກໄພໄຂ້ເຈັບ, ບາງຄົນຕ້ອງຖືກຕັດແຂນ, ຖືກຕັດຂາ, ຕັດຫູ, ຕັດດັງ, ບາງຄົນຕາບອດ, ບາງຄົນຫູໜວກ, ບາງຄົນອະໄວຍະວະພິກົນພິການ. ໂອ້ຍ ທຸກ, ແມ່ນບໍ່? ຕ້ອງມາປະສົບພົບພໍ້ກັບສິ່ງທີ່ບໍ່ໜ້າພໍໃຈ, ຕ້ອງເຫັນຮູບ, ຟັງສຽງ, ດົມກິ່ນ, ຊິມລົດຊາດ, ໄດ້ສຳຜັດທີ່ບໍ່ໜ້າຮັກ, ບໍ່ໜ້າພໍໃຈກໍທຸກ. ສິ່ງໃດກໍຕາມທີ່ຕົວເອງຮັກ, ຕົວເອງພໍໃຈ, ກັບຕ້ອງພັດພາກຈາກມັນ, ພັດພາກຈາກຮູບ, ຈາກສຽງ, ຈາກກິ່ນ, ຈາກລົດ, ຈາກສຳຜັດນັ້ນ, ພັດພາກຈາກພໍ່, ຈາກແມ່, ຈາກອ້າຍເອື້ອຍນ້ອງຜູ້ທີ່ເຮົາຮັກນັ້ນ, ພັດພາກຈາກວັດຖຸເຂົ້າຂອງທີ່ເຮົາຮັກ, ພັດພາກຈາກຍົດຖາບັນດາສັກທີ່ເຮົາພໍໃຈ, ແມ່ນບໍ່? ພັດພາກຈາກຊື່ສຽງຕ່າງໆທີ່ເຂົາເຄີຍຍ້ອງເຄີຍຍໍສັນລະເສີນ, ທຸກບໍ່? ທຸກເນາະ, ຕ້ອງພັດພາກ. ປາດຖະໜາສິ່ງໃດ, ຫວັງສິ່ງໃດບໍ່ໄດ້ດັ່ງມັກດັ່ງປາດຖະໜາ, ທຸກອີກແລ້ວ. ເນຍ ໃນລະຫວ່າງເກີດແກ່ຕາຍເນຍ ມັນກໍມີຄວາມເຈັບ, ມີຄວາມພັດພາກຈາກຂອງຮັກຫວງແຫນ, ມີການປະສົບພົບເຈີສິ່ງທີ່ບໍ່ໜ້າປາດຖະໜາ, ຕ້ອງຜິດຫວັງຊ້ຳຊອກຢູ່. ສະບາຍບໍ່ແບບເນີ້ຍ? ມີເທື່ອໜຶ່ງກະທຸກສ່ຳເທື່ອໜຶ່ງແມ່ນບໍ່? ມີ 100 ເທື່ອກະທຸກສ່ຳ 100 ເທື່ອ, ມີ 1000 ເທື່ອກະທຸກສ່ຳ 1000 ເທື່ອ, ມີລ້ານເທື່ອເດ ມັນກະທຸກລ້ານເທົ່າໄປ. ປາກົດວ່າການເກີດຂອງບຸກຄົນນີ້ມັນມີຢູ່ລ່ຳໄປ, ຖ້າຍັງບໍ່ເຫັນນາຍຊ່າງຜູ້ສ້າງເຮືອນຄືອັດຕະພາບ, ຍັງບໍ່ເຫັນຕັນຫາໂຕທີ່ສ້າງອັດຕະພາບນີ້ຂຶ້ນມານີ້. ພະພຸດທະເຈົ້າເລີຍບອກວ່າ ການເກີດທຸກຄາວເປັນທຸກລ່ຳໄປ, ທຸກຂາຊາຕິ ປູນະປູນັງ ຄະຫະກາລະກະ ທິດໂຖສິ. ຂ້ອຍເຫັນເຈົ້າແລ້ວ ນາຍຊ່າງຜູ້ສ້າງເຮືອນເອີຍ ເພິ່ນວ່າ. ຂ້ອຍເຫັນເຈົ້າແລ້ວເດ້ເນຍ, ເຫັນເຈົ້າແລ້ວ. ປຸນະເກຫັງນະກາຫະສິ, ເຈົ້າຈະບໍ່ສາມາດເຮັດເຮືອນຫຼັງໃໝ່ໃຫ້ຂ້ອຍໄດ້ອີກແລ້ວ. ຄືເຈົ້າຈະບໍ່ສາມາດສ້າງອັດຕະພາບ ຄືຮ່າງກາຍ ແລະ ຈິດໃຈ, ຕາ ຫູ ດັງ ລີ້ນ ກາຍ ໃຈ ໃໝ່ໃນພົບຕໍ່ໄປໃຫ້ຂ້ອຍໄດ້ອີກແລ້ວ. ເພາະວ່າຫຍັງ? ສັບພາເຕ ພາສຸກາ ພັກຄາ ຄະຫະກູຕັງ ວິສັງຄະຕັງ. ເພາະວ່າຊິ້ນສ່ວນຂອງເຮືອນທັງໝົດ ຄືໂຄງເຮືອນນີ້ ຂ້ອຍຫັກເສຍແລ້ວ, ຂ້ອຍຫັກຖິ້ມໝົດແລ້ວ, ຍອດເຮືອນຂ້ອຍກະຮື້ເສຍແລ້ວ. ບໍ່ສາມາດທີ່ຈະເຫຼືອວັດຖຸອຸປະກອນໃຫ້ເຈົ້າກໍ່ສ້າງໄດ້ແລ້ວ. ເວລາຈະກໍ່ສ້າງເຮືອນນີ້ ຊ່າງຈະກໍ່ສ້າງເຮືອນ ເຂົາຕ້ອງມີວັດຖຸອຸປະກອນແມ່ນບໍ່? ຕ້ອງມີເຫຼັກມີລາ ຕ້ອງມີປູນ, ຄັນສະໄໝກ່ອນກໍຕ້ອງມີໄມ້ ມີສິ່ງຕ່າງໆທີ່ຈະຕ້ອງມາເຮັດເຮືອນ. ແຕ່ສິ່ງເຫຼົ່ານັ້ນນະນະ ຖືກຮື້ໝົດ, ຍອດເຮືອນກໍຖືກທຳລາຍແລ້ວ. ເຈົ້າຈະບໍ່ສາມາດສ້າງເຮືອນຫຼັງໃໝ່ ຄືອັດຕະພາບໃໝ່ ໃຫ້ເກີດໃນພົບຕໍ່ໄປໃຫ້ຂ້ອຍໄດ້ອີກແລ້ວ. ຈິດຂອງຂ້ອຍນີ້ນະ ໄດ້ເຖິງສະພາວະທີ່ສັງຂານປຸງແຕ່ງບໍ່ໄດ້ແລ້ວ. ວິສັງຂາລະຄະຕັງຈິດຕັງ, ຈິດນີ້ນະ ເປັນສະພາບອັນປັດໄຈໃດໆມາປຸງແຕ່ງບໍ່ໄດ້ແລ້ວ. ເພາະຫຍັງລະ? ຕັນຫານັງ ຂະຍະມັດສະຂາ ເຖິງເຊິ່ງຄວາມສິ້ນໄປແຫ່ງຕັນຫາແລ້ວ. ກາມະຕັນຫາ, ຮູບຕັນຫາ, ອະຮູບຕັນຫານີ້ສິ້ນໄປແລ້ວ. ເມື່ອຕັນຫາສິ້ນໄປແລ້ວ, ແມ່ນອີ່ຫຍັງກໍຕາມ, ອະກຸສົນໃດໆກໍຕາມ ຈະມາປຸງແຕ່ງໃຈຂ້ອຍບໍ່ໄດ້ແລ້ວ. ຂ້ອຍໄດ້ເຂົ້າເຖິງສະພາບຄືນິບພານ ທີ່ບໍ່ມີປັດໄຈໃດໆມາປຸງແຕ່ງແລ້ວ, ໝົດແລ້ວແຫຼະ. ຂ້ອຍຈະບໍ່ທ່ອງທ່ຽວໄປໃນສັງສາລະວັດແລ້ວ. ຂ້ອຍຈະບໍ່ມີອັດຕະພາບໃໝ່, ບໍ່ມີເຮືອນຫຼັງໃໝ່ທີ່ຕ້ອງທຸກອີກແລ້ວ. ເພິ່ນໄດ້ຕັດພຸດທະພົດນີ້ເອົາໄວ້. ເພິ່ນຊີ້ໃຫ້ເຮົາເຫັນວ່າການສັ່ງສົມບາລະມີຂອງເພິ່ນນີ້ນະ ຊອກຫາທຳມະອັນເປັນທີ່ສິ້ນໄປຕັນຫານີ້ ມັນຕ້ອງເກີດ, ຕ້ອງແກ່, ຕ້ອງເຈັບ, ຕ້ອງຕາຍ, ເພິ່ນທຸກເຫຼືອເກີນ. ເພິ່ນທຸກຫຼາຍ, ແຕ່ຍອມທຸກເພື່ອໃຫ້ຕັດສະຮູ້ແລ້ວມາສອນພວກເຮົານີ້, ໃຫ້ເຮົາໄດ້ມີໂອກາດຟັງ, ໄດ້ມີໂອກາດນຳໄປປະພຶດປະຕິບັດ, ໄດ້ມີໂອກາດຮິນຕອງທຳມະຂອງເພິ່ນ ທີ່ເພິ່ນເສຍສະຫຼະເວລາສັ່ງສົມມາດົນນານນັ້ນ. ບໍ່ຢາກໃຫ້ເຮົາທຸກ ກໍເລີຍຕ້ອງເສຍສະຫຼະຕົວເອງ. ຮູ້ອີກໄດ້ວ່າເກີດຂຶ້ນມາທຸກຊາດແມ່ນເປັນທຸກ, ແຕ່ພະອົງນີ້ນະ ບໍ່ຍອມຕັດສະຮູ້ກ່ອນ. ທັງໆທີ່ບຸນບາລະມີພໍແຕ່ການໄດ້ພົບພະພຸດທະເຈົ້າພະນາມວ່າທີປັງກອນພໍແລ້ວ, ບັນລຸອະລະຫັນໄດ້ແລ້ວ, ແຕ່ບໍ່ຍອມ. ຄັນຂ້ອຍບັນລຸອະລະຫັນແລ້ວ, ຂ້ອຍກໍບໍ່ຕ້ອງທຸກອີກແລ້ວ, ຂ້ອຍບໍ່ຕ້ອງມີອັດຕະພາບໃໝ່ໃຫ້ທຸກອີກແລ້ວ. ບໍ່, ແຕ່ຂ້ອຍບັນລຸອະລະຫັນຕອນນີ້, ຂ້ອຍຊ່ອຍເຫຼືອຄົນອື່ນບໍ່ໄດ້. ຂ້ອຍເໝືອນກັບມີເຮືອລຳນ້ອຍ. ເອົາແຫຼະ ເຮືອລຳນ້ອຍກໍສາມາດພາຂ້ອຍນີ້ຂ້າມນ້ຳໄປໄດ້ແລ້ວແຫຼະ, ກໍສາມາດໃຫ້ຄົນອື່ນຂີ່ໄດ້ເລັກນ້ອຍຂ້າມໄປນຳຂ້ອຍ, ແຕ່ວ່າຂ້ອຍບໍ່ສາມາດພາມະຫາຊົນຂ້າມໄປໄດ້. ຂ້ອຍກໍເລີຍຈຳເປັນຕ້ອງສ້າງເຮືອລຳໃຫຍ່ ຄືສັບພັນຍຸດຕະຍານນີ້ ຄືບາລະມີທັງຫຼາຍນີ້ ອາໄສບາລະມີທັງຫຼາຍເປັນສ່ວນປະກອບຂອງເຮືອລຳໃຫຍ່. ສັ່ງສົມແລ້ວສັ່ງສົມອີກ ສັ່ງສົມແລ້ວສັ່ງສົມອີກ ສີ່ອະສົງໄຂຍິ່ງດ້ວຍແສນກັບ ຈັ່ງຄ່ອຍເຮືອລຳໃຫຍ່ຄ່ອຍພໍ ຂ້ອຍຈັ່ງຄ່ອຍສາມາດກຳຈັດຕັນຫານາຍຊ່າງສ້າງເຮືອນໄດ້ ຮູ້ເຫດຮູ້ຜົນ ຈັ່ງຄ່ອຍສາມາດຕັດສະຮູ້ແລ້ວນຳສັດອອກຈາກທຸກໄດ້. ອັນນີ້ການເສຍສະຫຼະຂອງພະໂພທິສັດຂອງພວກເຮົາ ຕ້ອງທຸກ ຖືກມີດແທງນັບພົບຊາດບໍ່ຖ້ວນ, ຖືກຂວານສັບນັບພົບຊາດບໍ່ຖ້ວນ, ຖືກລາວຈິ້ມລາວແທງນັບພົບຊາດບໍ່ຖ້ວນ, ຖືກຄົນດ່າຄົນວ່າຄົນຕິສິນນິນທານັບພົບຊາດບໍ່ຖ້ວນ. ຊັບສົມບັດທີ່ມີຫຼວງຫຼາຍປານໃດກໍຕ້ອງສະຫຼະແລ້ວສະຫຼະອີກ, ສະຫຼະແລ້ວສະຫຼະອີກ, ນັບພົບຊາດບໍ່ຖ້ວນ. ລາຊະສົມບັດ, ຄວາມເປັນໃຫຍ່, ຊື່ສຽງ, ກຽດຕິຍົດ ສະຫຼະຖິ້ມມາຕະຫຼອດອະສົງໄຂ ນັບບໍ່ຖ້ວນແລ້ວ. ເພື່ອຫຍັງລະ? ເພື່ອຢ່າງດຽວ, ເພື່ອຢາກໄດ້ທຳມະຄຳສອນ, ຢາກກຳຈັດຕັນຫາແລ້ວບັນລຸສັບພັນຍຸດຕະຍານ. ສ່ຳກຳຈັດຕັນຫາ ບັນລຸອາສະວັກຂະຍະຍານຊື່ໆນະ ມັນເຮັດງ່າຍ ເພິ່ນວ່າ, ສ່ຳເປັນອະລະຫັນຊື່ໆນະ. ແຕ່ອະລະຫັນທີ່ເຖິງພ້ອມດ້ວຍສັບພັນຍຸດຕະຍານນີ້ນະ ຄືພຸດທະເຈົ້ານີ້ນະ ມັນຍາກ, ມັນຍາກ ແຕ່ຂ້ອຍຕ້ອງເຮັດ. ຂ້ອຍຍອມໃຫ້ຂ້ອຍນີ້ຖືກລາວແທງມື້ລະເປັນຮ້ອຍເຫຼັ້ມພັນເຫຼັ້ມ ຕະຫຼອດເວລາສີ່ອະສົງໄຂຍິ່ງດ້ວຍແສນກັບນີ້ ຂ້ອຍກໍຈະຍອມ ເພື່ອໃຫ້ຂ້ອຍໄດ້ທຳມະມາສັ່ງສອນເວໄນຍະສັດ ແລະ ພົ້ນທຸກເປັນຂອງຂ້ອຍ. ຂ້ອຍຕ້ອງຖືກຄົນເອົາມີດໂກນນີ້ມາແລ່ເນື້ອຂ້ອຍນີ້ນະ ຫຼືວ່າລັບມີດຄົມໆນີ້ນະ ມາແລ່ເນື້ອຂ້ອຍນີ້ຕະຫຼອດເວລາສີ່ອະສົງໄຂຍິ່ງດ້ວຍແສນກັບ ຂ້ອຍພ້ອມຈະເຮັດ ເພື່ອໃຫ້ຂ້ອຍໄດ້ສັບພັນຍຸດຕະຍານມາສະແດງທຳໃຫ້ຄົນທັງຫຼາຍໄດ້ຟັງ. ຂ້ອຍຕ້ອງຖືກຄົນເອົາໄຟມາເຜົາລົນຂ້ອຍຢູ່ຕະຫຼອດເວລາສີ່ອະສົງໄຂຍິ່ງດ້ວຍແສນກັບ ຂ້ອຍພ້ອມທີ່ຈະເຮັດ ເພື່ອໃຫ້ຊົນທັງຫຼາຍໄດ້ຟັງທຳ ໄດ້ປະພຶດທຳໃຫ້ສົມຄວນແກ່ທຳ. ຂ້ອຍຍອມເປັນຜູ້ອຶດຫິວກະຫາຍ ຕະຫຼອດເວລາສີ່ອະສົງໄຂຍິ່ງດ້ວຍແສນກັບ ບໍ່ໃຫ້ຂ້ອຍກິນຫຍັງເລີຍກໍໄດ້ ຂໍແຄ່ຂ້ອຍໄດ້ສັບພັນຍຸດຕະຍານ ຂ້ອຍຍອມ. ປານນັ້ນພຸ້ນແຫຼະຍາດໂຍມ ຄົນທີ່ຈະເປັນພະສຳມາສຳພຸດທະເຈົ້າ ແລະ ເຮັດມາແບບນີ້ຕະຫຼອດສັງສາລະວັດນັບບໍ່ຖ້ວນ ຈັ່ງຄ່ອຍຕັດສະຮູ້ ຕັດສະຮູ້ແລ້ວມາບອກສອນທຳມະໃຫ້ພວກເຮົາຟັງ. ແຕ່ຫຼາຍໆຄົນບໍ່ເອົາຈິດໃສ່ໃຈນຳ, ບໍ່ສົນໃຈຈະຟັງ, ບໍ່ສົນໃຈຈະສຶກສາຮ່ຳຮຽນ, ບໍ່ສົນໃຈຈະປະພຶດປະຕິບັດຕາມເລີຍ. ໂອ້ ເຂົາຄືອາພັບແທ້. ຄັນເວົ້າຕື່ມໃຫ້ໜ້ອຍໜຶ່ງກໍຄືເນລະຄຸນແທ້ ແມ່ນບໍ່? ຄືເນລະຄຸນຕໍ່ພະພຸດທະເຈົ້າແທ້. ເພິ່ນຕາຍແລ້ວແຫຼະ ພະພຸດທະເຈົ້ານີ້ນະ, ເພິ່ນບໍ່ຢູ່ແລ້ວ, ບໍ່ມີອີກແລ້ວ ພະພຸດທະເຈົ້ານີ້ນະ, ບໍ່ມີອີກແລ້ວ. ແຕ່ວ່າເຮົາຕອບແທນຄຸນເພິ່ນບໍ່ໄດ້ບໍ? ເຮົາມາຕອບແທນຄຸນເພິ່ນດ້ວຍການສຶກສາຮ່ຳຮຽນ, ດ້ວຍການບອກກ່າວ, ດ້ວຍການເອົາໄປປະພຶດປະຕິບັດຕາມນີ້ບໍ່ໄດ້ບໍ? ເຮັດຕາມພະອົງນີ້ນະ ໄດ້ຫຼາຍຫຼືໄດ້ໜ້ອຍກໍຕາມ, ຕາມກຳລັງຄວາມສາມາດນີ້ບໍ່ໄດ້ບໍ? ເພິ່ນເສຍສະຫຼະເພື່ອພວກເຮົາຂະໜາດນີ້ແລ້ວນີ້ນະ. ອັນນີ້ຕ້ອງເຕືອນຕົວເອງເດ້ພວກເຮົາ. ພວກເຮົາຕ້ອງມາເຕືອນຕົວເອງ. ເຮັດອີ່ຫຍັງກໍຢ່າ, ຂ້ອຍຂໍບູຊາຄຸນຂອງພະພຸດທະເຈົ້າເດີ. ເຮັດອີ່ຫຍັງໜ້ອຍໜຶ່ງກໍຂໍບູຊາຄຸນພະພຸດທະເຈົ້າເດີ. ຍ່າງຈົງກົມແຕ່ລະມື້ບູຊາຄຸນພະພຸດທະເຈົ້າເດີ. ໄຫວ້ພະແຕ່ລະມື້ບູຊາຄຸນພະພຸດທະເຈົ້າເດີ. ຟັງທຳ, ສະແດງທຳ, ສຶກສາທຳມະ, ບອກກ່າວທຳມະ, ຂໍນ້ອມບູຊາຄຸນພະພຸດທະເຈົ້າ, ເຮັດບໍ່ໄດ້ບໍ? ເນາະ ຫຼືຢ່າງນ້ອຍໆນະ ປັດຂີ້ເຫຍື້ອ, ກວາດຂີ້ເຫຍື້ອ, ລ້າງຖ້ວຍຊ່ວຍຖູ, ເຊັດຖູ, ເສນາສະນະ, ເກັບຂີ້ຍົງຂີ້ເຫຍື້ອ, ບູຊາຄຸນພະພຸດທະເຈົ້າ. ອານິສົງແຄ່ເຮົານຶກບູຊາມັນກໍນັບປະມານບໍ່ໄດ້ແລ້ວ, ແຕ່ເຮົາເຮັດຍາກ. ໄອ້ຄວາມຂີ້ຄ້ານ, ຄວາມມັກງ່າຍຂອງເຮົາ, ຄວາມເຫັນແກ່ໂຕຂອງພວກເຮົານີ້ ແມ່ນບໍ່? ພວກເຮົາບໍ່ສາມາດເສຍສະຫຼະໄດ້. ບໍ່ໜຳຊ້ຳ ປ່ອຍໃຫ້ກິເລດນີ້ເກີດຂຶ້ນໃນໃຈ, ປ່ອຍໃຫ້ກິເລດ ຄວາມໂລບກໍຕາມ, ຄວາມໂກດກໍຕາມ, ຄວາມອິດສາລິດສະຍາເປັນຕົ້ນກໍຕາມ, ຄວາມແຂ່ງໄດ້ແຂ່ງດີກໍຕາມ ເກີດຂຶ້ນໃນໃຈຊ້ຳ. ບໍ່ສາມາດບູຊາພະພຸດທະເຈົ້າໄດ້ເລີຍບໍ່ພໍ, ກິເລດຄອບງຳຈິດໃຈ. ອັນນີ້ໜ້າເສຍດາຍ, ໜ້າເສຍດາຍຫຼາຍ, ບໍ່ໜ້າຈະເກີດມາທຳຄົນແບບນີ້ເນາະ. ເກີດມາແລ້ວເນລະຄຸນພະພຸດທະເຈົ້າປານນີ້ ບໍ່ຮູ້ຄຸນແລ້ວຍັງບໍ່ພໍ ປ່ອຍໃຫ້ຕົວເອງເນຍເຮັດສິ່ງທີ່ເສື່ອມສູນຂອງພະສັດທຳ. ບາງຄົນບໍ່ແມ່ນຈັ່ງຊັ້ນເດ້ ບວດມາໃນສາສະໜາກັບເຮັດໃຫ້ຄູບາອາຈານເດືອດຮ້ອນ ເຮັດໃຫ້ພະເຈົ້າພະສົງເດືອດຮ້ອນ ເຮັດໃຫ້ສາສະໜາເສື່ອມຊ້ຳກໍມີບາງຄົນ. ບໍ່ໜ້າຈະເກີດມາເລີຍແມ່ນບໍ່? ແມ່ນບໍ່ແມ່ອອກພົງ? ເຮົານີ້ເປັນໜຶ່ງໃນນັ້ນບໍ່ພວກເຮົາ? ຄັນເຮົາເປັນໜຶ່ງໃນນັ້ນນີ້ກໍຕ້ອງບອກຕົວເອງ ໂອ້ຍ ຂ້ອຍບໍ່ໜ້າຈະເກີດມາເລີຍ ຄັນເກີດມາແລ້ວເຮັດໃຫ້ສາສະໜາເສື່ອມນີ້ນະ. ອາດຕະມາກໍເລີຍເວົ້າກັບພະເນນເລື້ອຍໆ ເວົ້າແລ້ວເວົ້າອີກ ເວົ້າແລ້ວເວົ້າອີກວ່າ ສາສະໜາພຸດ ພະພຸດທະເຈົ້າສອນໄວ້ດີແລ້ວນີ້ນະ ບໍ່ມີທາງທີ່ຈະຈະເລີນຂຶ້ນ ມີແຕ່ເສື່ອມລົງໂດຍສ່ວນດຽວແນ່ນອນ. ພະພຸດທະເຈົ້າຕັດໄວ້ແລ້ວວ່າ ສາສະໜາຂອງພະອົງຈະເສື່ອມລົງ ເສື່ອມລົງ ເສື່ອມລົງ ບໍ່ມີທາງຈະເລີນຂຶ້ນ ຕ້ອງເສື່ອມແນ່ນອນ. ແຕ່ຂໍຢ່າງດຽວ ຂໍໃຫ້ເຮົາຢ່າເປັນສ່ວນໜຶ່ງໃນຄວາມເສື່ອມຂອງສາສະໜາ. ຢ່າໃຫ້ເຈົ້າໄປເປັນສ່ວນໜຶ່ງໃນການເຮັດໃຫ້ສາສະໜາເສື່ອມເລີຍ. ເຈົ້າບໍ່ໄດ້ຊ່ອຍສາສະໜາ ບໍ່ໄດ້ຮັກສາສາສະໜາກໍຢ່າ ຢ່າໃຫ້ເຈົ້າໄປເປັນສ່ວນໜຶ່ງໃນການເຮັດໃຫ້ສາສະໜາເສື່ອມກໍພໍເນາະ. ອັນນັ້ນຝາກທຸກຄົນເດ້ ທັງຄູບາອາຈານ ທັງອອກຕົນຍາດໂຍມ ໝົດສູ່ຜູ້ສູ່ຄົນ. ຄັນເຮົາບໍ່ສາມາດທີ່ຈະເຮັດໃຫ້ສາສະໜາຈະເລີນໄດ້ ກະຢ່າມີສ່ວນໃນການເຮັດໃຫ້ສາສະໜາເສື່ອມ. ແມ່ນຫຍັງເຮັດໃຫ້ສາສະໜາເສື່ອມ? ສາສະໜາສອນແນວໜຶ່ງ ຕົວເອງເຮັດແນວໜຶ່ງ ແມ່ນບໍ່? ເຮັດນ້ຳມົນບໍ ພົ່ນນ້ຳໝາກບໍ ເສກຕະກຸດບໍ ເກກະບານບໍ ບະບົນຊານກ້າວບໍ ເສຍເຄາະສະເດາະນາມບໍ ເອົາຄຳສອນນອກສາສະໜາ ສາສະໜາພາມ ສາສະໜາຜີ ມາປົນສາສະໜາພຸດ ເຮັດໃຫ້ສາສະໜາເສື່ອມ. ເຈົ້າຊື່ວ່າມີສ່ວນໃນການເຮັດໃຫ້ສາສະໜາເສື່ອມແລ້ວ. ບໍ່ສຶກສາຮຽນຮູ້ແລ້ວບໍ່ພໍ ເອົາແນວອື່ນມາເຮັດໃຫ້ສາສະໜາເສື່ອມ. ເອົາຍາດໂຍມນີ້ລະ ສົມມຸດວ່າຍາດໂຍມໄປສະໜັບສະໜູນເພິ່ນ ສະໜັບສະໜູນໃຫ້ເພິ່ນນັ້ນມີພາວເວີຂຶ້ນໃນການເຮັດໃຫ້ສາສະໜາເສື່ອມລົງອີກນີ້ ເຈົ້າກໍຊື່ວ່າມີສ່ວນໃນການເຮັດໃຫ້ສາສະໜາເສື່ອມ. ເຈົ້າທຳລາຍສາສະໜາ ເຈົ້າເຮັດໃຫ້ເພິ່ນໄດ້ເສຍເຄາະສະເດາະນາມ ເຈົ້າເຮັດໃຫ້ເພິ່ນໄດ້ເສກຕະກຸດເກກະບານ ເຈົ້າເຮັດໃຫ້ເພິ່ນໄດ້ບະບົນສານກ່າວ ເຮັດໃນສິ່ງທີ່ບໍ່ຖືກຕ້ອງໃນສາສະໜາ ເຈົ້າໄປສະໜັບສະໜູນເພິ່ນ. ແລະ ເຈົ້າອາດຈະໄດ້ບຸນໃນການເອົາປັດໄຈສີ່ໄປມອບຖວາຍເພິ່ນແມ່ນບໍ່? ຍ້ອງຍໍສັນລະເສີນເພິ່ນ ເຈົ້າອາດຈະໄດ້ບຸນໃນກໍລະນີນັ້ນ ແຕ່ເຈົ້າກຳລັງທຳຮ້າຍພະສາສະໜານີ້ຢູ່. ຂໍໃຫ້ເຈົ້າເຂົ້າໃຈແບບນັ້ນເນາະ. ອັນນີ້ກໍຝາກໄວ້ແນວນີ້ລະເນາະ. ພະສຳມາສຳພຸດທະເຈົ້າເພິ່ນເສຍສະຫຼະເວລາດົນນານມາຕັດສະຮູ້ແລ້ວ ຕັດສະຮູ້ແລ້ວກໍຕາຍໄປໄດ້ອີກຕ່າງຫາກ. ແຕ່ໃນລະຫວ່າງທີ່ພະອົງຕັດສະຮູ້ແລ້ວຍັງມີຊີວິດຢູ່ ພະອົງກໍຍັງທຸ່ມເທຊີວິດ 45 ປີ ບໍ່ຄຳນຶງເຖິງຄວາມສະດວກສະບາຍຂອງພະອົງແມ້ແຕ່ນ້ອຍ. ໄປບາງບ່ອນຖືກດ່າຖືກວ່າ, ໄປບາງບ່ອນຖືກເຂົາທຳຮ້າຍ, ໄປບາງບ່ອນຖືກເຂົາກັ່ນແກ້ງລັງແກ, ແຕ່ກະໄປ ກະເຮັດ. ເພື່ອຫຍັງ? ເພື່ອໃຫ້ໄດ້ເຜີຍແຜ່ທຳມະ, ເພື່ອໃຫ້ພະສັດທຳຕັ້ງໝັ້ນ. ເຮົາຜູ້ເປັນກຸນລະບຸດ ໄດ້ມາສຶກສາຄຳສອນຂອງພະສຳມາສຳພຸດທະເຈົ້າ ກະຄວນເອົາພະອົງນັ້ນແຫຼະ ເປັນແບບຢ່າງໃນການເຜີຍແຜ່ສາສະໜາໃຫ້ເຂົ້າໄປ. ໄປບ່ອນໃດກໍຕາມ ເຖິງຈະລຳບາກເທົ່າໃດກໍຕາມ ຂໍໃຫ້ໄດ້ເຜີຍແຜ່ຄຳສອນ ໃຫ້ເຮົາໃສ່ໃຈແບບນີ້ ຊ່ອຍກັນເປັນກຳລັງໃຫ້ກັນ. ເອົາລະ ມື້ນີ້ກໍຄົງຈະພໍສົມຄວນແລ້ວ ກໍຂໍອະນຸໂມທະນາບຸນນຳເໝິດສູ່ຜູ້ສູ່ຄົນ ທີ່ໄດ້ເສຍສະຫຼະເວລາມາເພື່ອຈະຮ່ວມກັນຈະເລີນກຸສົນ ສຶກສາຮ່ຳຮຽນທຳມະຄຳສອນ, ບອກກ່າວທຳມະຄຳສອນ ຫຼື ອຸປະຖຳຄ້ຳຊູດ້ວຍປັດໄຈສີ່ ມີເຂົ້າປາອາຫານເປັນຕົ້ນ. ກໍຂໍໃຫ້ກຸສົນທັງໝົດທີ່ເກີດຂຶ້ນນີ້ ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ທ້າຍທີ່ສຸດແລ້ວ ກໍຂໍໃຫ້ທຸກຄົນທຸກທ່ານ ຈົ່ງໄດ້ບັນລຸເຖິງມັກຜົນນິບພານໃນອະນາຄົດຕະການອັນໃກ້ນີ້ ໂດຍທົ່ວກັນທຸກທ່ານທຸກຄົນເທີ້ນ.